ຟັງເບິ່ງສາກ່ອນໝູນະ ຂ້ອຍຊິເອົາເດີ ວ່າເດີ ກໍເອົາແລ້ວ ຟັງເບິ່ງມື້ 5 ຄ່ຳ 6 ຄ່ຳນີ້ແຫຼະ ຂ້ອຍຊິຜູກແຂນນີ້. ໂດຍ ໂດຍ ໂດຍ. ຟັງເບິ່ງກ່ອນ ຂ້ອຍຊິໃຫ້ເຈົ້າເວົ້າທາງນັ້ນ ໃຫ້ເວົ້າໃຫ້ຂ້ອຍແດ່ ຄືສ່ຽວໝໍພາຍບໍ່ ແລ້ວກໍຊຸມມັນສິລັດ ຊຸມນາຍຄູຫັ້ນແຫຼະ. ອໍ. ທາງນັ້ນນັ້ນ ເຈົ້າມີເບີໂທ ແລ້ວໂທໃຫ້ບອກໃຫ້ຂ້ອຍແດ່ ສາວນົກ. ໂດຍ. ບ່າວອັນ ບ່າວແຫຼ້ ບ່າວແຫຼ້ນັ້ນໂທມາແລ້ວ ອັນນັ້ນ ແນວໃດກໍໃຫ້ໄປບອກສາວນົກ ໃຫ້ສາວນົກມາຊ່ອຍຂ້ອຍເບຍສອງລາງ ບ່າວແຫຼ້ນີ້. ໂດຍ ໂດຍ ໂດຍ. ເທົ່ານັ້ນແຫຼະ ອັນສາວນົກລາງໜຶ່ງ ລາວລາງໜຶ່ງ ລາວວ່າ ໃຫ້ເອົາມາຊ່ອຍຂ້ອຍນະ ມື້ກິນດອກ ມື້ຜູກແຂນຂ້ອຍນະ. ໂດຍ ໂດຍ. ຫຼາຍໄດ໋ຂ້ອຍເວົ້າ. ພໍ່ໃຫຍ່ກອນໂທມາແລ້ວພີ່ນ້ອງ ລໍລຸ້ນນຳກັນເດີ. ເອົ້າ ຄືສາຍຫຼຸດແລ້ວໃຫຍ່. ໂອ້ ລັດບໍ່ທັນ ຮັບບໍ່ທັນ ຫາຍແລ້ວ ຫາຍແລ້ວນີ້ ຮັບບໍ່ທັນ ຮັບສາຍບໍ່ທັນ ຫາຍແນ່ໆ ພໍ່ໃຫຍ່ຊິຫາຍແລ້ວ. ຕິດບໍ່? ຄືງຽບ. ສົງໄສສາຍຊົນສາຍ ລາວໂທມາອີກ ສາຍຊົນກາງທາງບໍ່? ເອົ້າ ບໍ່ຕິດນະ. ມີວຽກຫຍັງເດ້ ຊວນໄປຫາຜູ້ສາວບໍ່ເນາະ? ຮະ ບໍ່ຕິດ ຕັດແຫຼະ. ຮະ ຕິດແລ້ວ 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 ລາວພັກເດີ ລາວຊິຫາຍເຮົາໂລດ. ຫາຍແລ້ວຄັນບໍ່ຮັບນະ. ຟັງກ່ອນນະ. ແນວໃດເດ້? ຫຶ? ຮາໂຫຼ ຮາໂຫຼ. ບໍ່ ແນວໃດພໍ່ໃຫຍ່? ໄປທາງໃດນີ້? ໂອ້ຍ ຍັງບໍ່ຈັກທາງໄປ ຝົນຕົກອີກແລ້ວ. ເປັນຈັ່ງໃດ ຕົກບໍ່ຢູ່ພຸ້ນຫາ? ບໍ່ນະ ບໍ່ໄດ້ມີຝົນໃດ. ປາໂຕ ເມື່ອວານນີ້ ເມື່ອຄືນນີ້ ດຽວນີ້ກໍຢຸດແລ້ວ ເປື້ອນອີກແລ້ວທາງທາງນີ້. ເມື່ອວານນີ້ລືມໂທລະສັບ ພໍ່ໃຫຍ່ ເມື່ອວານນີ້ຂ້ອຍລືມໂທລະສັບ ຂ້ອຍເມືອບ້ານ ເມືອນາ ລືມໂທລະສັບຢູ່ຖຽງ. ເອົາແຕ່ໂທລະສັບເຄື່ອງໃຫຍ່ໄປ ເຄື່ອງນ້ອຍເພິ່ນລືມຊາດແບັດໄວ້. ເອົ້າ ວ່າ ເຫັນພໍ່ໃຫຍ່ໂທມາວ່າບໍ່ໄດ້ຮັບສາຍ ເປັນຈັ່ງໃດ? ໂອ້ ແຫຼະ ໂທຖາມວ່າໄປໃສມາໃສຫັ້ນແຫຼະ. ໂດຍ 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 ໂດຍ. ຢາກຖາມມັນ ໝໍພາຍມັນມີບໍ່ເບີມັນ? ເຮັດຈັ່ງໃດ? ຢາກໂທໃສ່ມັນນີ້ແຫຼະ ມັນມີບໍ່ເບີມັນນະ? ໂອ້ຍ ໂທລະສັບຕາຍແລ້ວ ໂທລະສັບລາວຕາຍກອງດອງແລ້ວ ເຫຼືອແຕ່ຄົນ. ເອົາແລ້ວ ຕ້ອງເວົ້າແທ້ກັບພໍ່ແປງແນ່ເນາະ. ໂອ້ຍ ຈັກແຕ່ວ່າເອົາເງິນໃຫ້ໄປປ່ຽນກົນ ມັນກໍບໍ່ປ່ຽນ ສົງໄສໄປປ່ຽນກົນຜູ້ສາວກໍບໍ່ຈັກ. ເອົາເງິນໃຫ້ຄັກແນ່. ເອົາເງິນໃຫ້ປະຊາດບໍ່ເຂົ້າ ຂ້ອຍເອົາເງິນໃຫ້ແສນໜຶ່ງ ໄປປ່ຽນກົນມັນຫາ ບໍ່ເຫັນປ່ຽນ ຄືປ່ຽນບໍ່ໄດ້ ມັນວ່າຊາດບໍ່ເຂົ້ານະ ໂທລະສັບຫາ. ເອີ ປ່ຽນກົນຂອງຂ້ອຍນີ້ 50 ພັນນີ້ ຂ້ອຍປ່ຽນນີ້. ເອີ ອັນນັ້ນລາວວ່າປ່ຽນບໍ່ໄດ້ ສົງໄສໄປປ່ຽນກົນຜູ້ສາວ ຂ້ອຍວ່າ. ໂອ້ຍ ໃຜອັນປ່ຽນບໍ່ໄດ້ ມາປ່ຽນກໍໄດ້ ຊິໂນມັນເປັນພັນໜ່ວຍພຸ້ນ. ໂດຍ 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 ລາວປ່ຽນຫຼັກສາມບໍ່ມີລາວວ່າ ພໍ່ໃຫຍ່. ເອີ ຈັກແລ້ວຫຼັກສາມ ຫຼັກສາມ ຄັນຊິໂນມັນຊິຕາຍທຸກຮ້ານໃດກໍມີເບິດ ຂ້ອຍໄປປ່ຽນແລ້ວນີ້ 50 ພັນກີບ. ໂດຍ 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 ໂດຍ. ໄປໃສມື້ວານນີ້ຫາ? ໄປສົ່ງຢາບໍ່? ເອີ ວານນີ້ເຂົ້າເຊໂນ ມື້ນີ້ກໍຟັງເບິ່ງອັນປາກຊ່ອງຊິມາ ຂ້ອຍຢາກໃຫ້ເຈົ້າມາຖ່າຍອັນ ເອົາຕອນເຂົາມາເອົາຢານຳຂ້ອຍນີ້ນາ ວ່າຄັນວ່າເຈົ້າມານະ. ໂດຍ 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 ໂດຍ. ອັນຄົນນັ້ນທີ່ບໍ່ເຊື່ອຂ້ອຍນັ້ນ ໃຫ້ເຂົາເວົ້ານຳເບິ່ງ ອັນຜູ້ເຂົາຊິດີນຳແລ້ວນັ້ນນາ. ໂດຍ ໂດຍ ໂດຍ. ເຂົາວ່າບໍ່ເຊື່ອວ່າເວົ້າເອົາເນາະ ວ່າຢາບໍ່ດີຈັ່ງຊັ້ນຈັ່ງຊີ້ ເວົ້າເອົາແຕ່ປາກເຂົາວ່າຫັ້ນບໍ່? ເອີ ວ່າຢາຄົນບໍ່ດີຈັ່ງຊັ້ນຊີ້ ບໍ່ເຊື່ອຕູ້ກ້ອນຈັ່ງຊັ້ນຊີ້ນະ. ໂດຍ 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 ໂດຍ. ໃຫ້ເຂົາມາເບິ່ງຕົວຈິງ ບັດນີ້ເຂົາມາແລ້ວໃຫ້ເຈົ້າຖ່າຍເອົາ ເວລາໃຫ້ເຈົ້າຖາມເຂົາເປັນໃດເອົາເມືອ. ໂດຍ ໂດຍ ໂດຍ. ມັນໄຄບໍ່ ຫຼືວ່າມັນບໍ່ໄຄ? ໂດຍ ໂດຍ ໂດຍ. ເຈົ້າຖາມບັດນີ້ນະ. ໂດຍ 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 ໂດຍ. ໃຫ້ເຂົາຕອບເຈົ້າຄືຈັ່ງໃດ? ໂດຍ. ແລ້ວຂ້ອຍຢາກໄປສົ່ງໃຫ້ອັນທ້າຍຊຽງຂວາງພຸ້ນອີກ ບັດນີ້ນັ້ນ ຜູ້ຍິງນັ້ນ. ໂດຍ ໂດຍ. ຜູ້ກຽມນັ້ນແຫຼະ ຢູ່ອັນນັ້ນແດ່ ຢູ່ອັນນີ້ນະ ຢູ່ອັນວຽງຈັນນີ້ແດ່ ມື້ນີ້ນະ. ໂດຍ ໂດຍ ໂດຍ. ຄັນວ່າຟັງເບິ່ງປາກຊ່ອງມາສາກ່ອນ ກໍບໍ່ໄດ້ໄປ ກໍແມ່ນຕອນແລງນະ ມື້ນີ້ນະ. ໂດຍ ໂດຍ. ຕອນເຊົ້ານີ້ບໍ່ໄດ້ໄປ ກໍແມ່ນມື້ອື່ນອີກ. ໂດຍ ໂດຍ ໂດຍ. ແລ້ວຂ້ອຍ ຟັງເບິ່ງຊະກ່ອນ ໝູນະ ຂ້ອຍຊິເອົາເດີ ວ່າເນີກໍເອົາແລ້ວ ຟັງເບິ່ງມື້ 5 ຄ່ຳ 6 ຄ່ຳນີ້ແຫຼະ ຂ້ອຍຊິຜູກແຂນນີ້. ໂດຍ ໂດຍ ໂດຍ. ຟັງເບິ່ງກ່ອນ ຂ້ອຍຊິໃຫ້ເຈົ້າເວົ້າທາງນັ້ນ ໃຫ້ເວົ້າໃຫ້ຂ້ອຍແດ່ ຄືສ່ຽວໝໍພາຍບໍ ແລ້ວກໍຊຸມມັນສິລັດ ຊຸມນາຍຄູຫັ້ນແຫຼະ. ອໍ. ທາງນັ້ນນັ້ນ ເຈົ້າມີເບີໂທ ແລ້ວໂທໃຫ້ບອກໃຫ້ຂ້ອຍແດ່ ສາວນົກ. ໂດຍ. ບ່າວອັນ ບ່າວແຫຼ່ ບ່າວແຫຼ່ນັ້ນໂທມາແລ້ວ ອັນນັ້ນ ແນວໃດກໍໃຫ້ໄປບອກສາວນົກ ໃຫ້ສາວນົກມາຊ່ອຍຂ້ອຍເບຍສອງລັງ ບ່າວແຫຼ່ນີ້. ໂດຍ ໂດຍ ໂດຍ. ເອົາແຫຼະ ອັນສາວນົກລັງໜຶ່ງ ລາວລັງໜຶ່ງ ລາວວ່າ ໃຫ້ເອົາມາຊ່ອຍຂ້ອຍນະ ມື້ກິນດອກ ມື້ຜູກແຂນຂ້ອຍນະ. ໂດຍ ໂດຍ. ຫຼາຍໄດ໋ ຂ້ອຍເວົ້າ ຈັກຊິປົກ. ໝົດ ເງິນໝົດ ໂອ້ຍ ເງິນໝົດ ລາວຊິໂທກັບເບິ່ງກ່ອນ ສາຍຫຼຸດ ພີ່ນ້ອງເອີຍ ໂທມາໃໝ່ ຮັບກ່ອນເດີ ແປັບໜຶ່ງ. ໂອ້ຍ ເງິນໝົດ ພໍ່ໃຫຍ່ ເງິນຂ້ອຍໝົດ. ເບິດກະ ຄັນວ່າໄດ້ມາກໍມາມື້ນີ້ນະນາ. ໂດຍ. ຄັນວ່າບໍ່ໄດ້ມາແລ້ວກໍ ກໍແລ້ວແຕ່ ກໍບໍ່ມາກໍແລ້ວແຕ່. ຊິມາຢູ່ ຊິມາຢູ່ ແຕ່ຊິຊ່ວຍໆແດ່ຈັກໜ້ອຍ ພໍ່ໃຫຍ່. ອັນມື້ຜູກແຂນຊິໃຫ້ມາແທ້ດອກ ຍັງບໍ່ທັນຮູ້ຈັກມື້ນະ ດຽວນີ້ ຈັກແມ່ນມື້ອື່ນນີ້ບໍ່ຈັກລະ. ຝົນກະໜ່ຳອີກ. ເຂົາເວົ້າວ່າວັນພຸດ ວັນພຸດພຸ້ນແຫຼະນະ. ໂດຍ ໂດຍ ໂດຍ. ເປັນຈັ່ງໃດ ໃຊ່ວ່າຊິເອົາຜູ້ສາວໄທມາ ບໍ່ໄດ້ມາ ມາບໍ່ ຜູກແຂນນີ້ມາ ຍາກບໍ່? ມັນຊິບໍ່ໄດ້ໄປແລ້ວ ເພື່ອໄປເພື່ອມາ ມັນບໍ່ຫຼາຍປານໃດ. ໃຊ້ງົບ ເອົາ ລາວຊິມາໄດ້ເລີຍ. ມັນໃຊ້ງົບຫຼາຍເດ້ເນາະ. ລາວມາ ຄັນວ່າລາວມາໄດ້ແລ້ວກໍໃຫ້ເງິນຄ່າອັນນັ້ນລາວ ໃຫ້ລາວເຮັດໃບສະປອດມາໂລດແຫຼະ ຄັນວ່ານັ້ນ ຂ້ອຍຊິໂທໃສ່ລາວດອກ. ໂດຍ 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 ໂດຍ. ໄປລັດເອົາລາວຢູ່ສະຫວັນ ໃຫ້ລາວມາເບິ່ງເຮືອນເບິ່ງຊານ ມາທ່ຽວເນາະ. ມາສອງມື້ ເຮັດໃບສະປອດມາສອງມື້ ໂທໃສ່ເບິ່ງ. ໂດຍ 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 ໂດຍ. ໄດ້ຄຸຍກັບເພິ່ນຢູ່ບໍ່? ຊຸມື້ນີ້ໂທໄປຫຼິ້ນນຳຫວາ? ວານນີ້ກໍຄຸຍ ວານນີ້ກໍຄຸຍ ວານນີ້ລະ ອັນແມ່ລາວໂທມາວານນີ້. ເວົ້າມ່ວນໄດ໋ ເຂົາວ່າ ເຂົາວ່າເວົ້າມ່ວນ ມ່ວນ ສຽງຄືແມ່ຄືກັນກັບລູກເນາະ ສຽງເຂົາ. ອັນເປັນຈັ່ງໃດລູກ ວ່າມື້ໃດຊິຜູກແຂນ ເພິ່ນວ່າ ຍັງບໍ່ທັນໄດ້ມື້ ແມ່ວ່າ. ໂດຍ ໂດຍ. ຄັນວ່ານັ້ນກໍມາເອົາ ເພິ່ນວ່າ ມາເອົາອັນຜູ້ສາວເຈົ້າເມືອ. ເຈົ້າບໍ່ໄດ້ເວົ້າວ່າ ເຈົ້າບໍ່ໄດ້ເວົ້າວ່າເຂົາຈະໄປຮັບຢູ່ສະຫວັນໃຫ້ຂ້າມມາ ບໍ່ໄດ້ເວົ້າບໍ່ ພໍ່ໃຫຍ່? ບໍ່ ບໍ່ທັນໄດ້ເວົ້າ. ຂ້ອຍວ່າເລີຍຢາ. ຄືວ່າຂ້າມມາໂລດ ຊິໄປຮັບຢູ່ໃນສະຫວັນຊີ້. ຜູ້ສາວເຈົ້າຍັງໄປສົ່ງລູກໄປໂຮງຮຽນວ່າຊັ້ນນະ. ຜູ້ສາວບໍ່ຢູ່ ໄປລູກໄປສົ່ງໂຮງຮຽນ ໄປໂຮງຮຽນ. ສົ່ງລູກໄປໂຮງຮຽນ. ໂດຍ. ສົ່ງ ກໍສົ່ງໄປອັນຮອດໂຮງຮຽນເນາະ ໄປສົ່ງໃສ່ລົດເຂົາ ລົດເຂົາແກ່ນັ້ນເດືອນລະ 1000. ຈ້າງລົດເຂົາເດືອນລະ 1000. ຄ່າລົດເດືອນລະ 1000. ຈ້າງລົດໄປໂຮງຮຽນນັ້ນ ໄປ ໂດຍ ໂດຍ. ຂັບໄປມາຕອນເຊົ້າໄປສົ່ງ ມື້ແລງໄປເອົານະ. ແມ່ນໆ ເຂົາລັດໄປລັດເອົາໃນຊອຍຫັ້ນແຫຼະ ແບບນັ້ນແຫຼະປະເທດໄທ. ໄປຮັບເອົາ ເດືອນລະ 1000 ວ່າຊັ້ນ. ໂດຍ ໂດຍ ໂດຍ. ແຕ່ວ່າຄັນຕົກລົງເອົານັ້ນຊິຍາກຜູ້ຊ່າງ ວ່າຂ້ອຍກໍຊື້ໃຫ້ໃນລົດລະ ລຳໃດນີ້ ລົດຊິໄປອຶດຜູ້ຊ່າງ ລົດມືສອງເຂົານັ້ນ. ເພິ່ນບໍ່ມີລົດໃຊ້ບໍ່ ພໍ່ໃຫຍ່? ບໍ່ແມ່ນລົດ ຍ່າງບັດໄກບັດນີ້ 2 ຫຼັກພຸ້ນ. ປາດ ຄືບໍ່ຊື້ລົດໄຟຟ້າເນາະ ພໍ່ໃຫຍ່ເນາະ ມັນສະບາຍເນາະ ຢູ່ໃກ້ໆ. ເຂົາວ່າເຂົາບໍ່ມີເງິນ. ເຂົາກໍຊິມີຢູ່ນັ້ນແຫຼະ ພໍໄດ້ຊື້ຢູ່ດອກ ເຂົາເວົ້າເນາະ. ເຂົາເວົ້າ. ຈັກແປແຫຼະ ຈັກ ອັນຜູ້ສາວຂ້ອຍນະບໍ່ໄດ້ເຮັດຫຍັງ. ມີແຕ່ແມ່ໄປເຮັດງານເນາະ. ເຮັດງານຫຍັງແມ່ນະ. ໂດຍ ໂດຍ ເຮັດງານຜູ້ດຽວເນາະ ພໍ່ໄປຢູ່ນາແມ່ນບໍ່? ພໍ່ໄປຢູ່ນາ. ແມ່ເຮັດງານ ລາວເອງຫັ້ນຢູ່ເອົາລູກໄປໂຮງຮຽນ. ຊີ້ດອກ. ລາວບໍ່ໄດ້ຂໍບໍ່? ໄດ້ມາກໍໂທບອກເດີ. ໂດຍ ໂດຍ ລາວບໍ່ໄດ້ຂໍເງິນບໍ່? ຢ້ານວ່າໂອນເງິນໃຫ້ໃຊ້ນີ້ກວ່າ. ບໍ່ ບໍ່ໄດ້ຂໍ ບໍ່ໄດ້ຫຍັງໃດ. ເຂົາບໍ່ຫັນຂໍເນາະ ຄັນເຂົາຮັກກັນເຂົາບໍ່ຂໍດອກ ຄົນທີ່ຂໍຫັ້ນຄົນຂີ້ຕົວະ. ແລ້ວວັນຊິໄປພຸ້ນແຫຼະ ກໍຊ່ວຍໆ ໄປແລ້ວຊິໂທໄປຫາຖາມອີກເດີ ບໍ່ໄດ້ໄປໃສຫວາ? ວ່າງແຫຼະ ໄປນີ້ແຫຼະ ພໍ່ໃຫຍ່ພັກກ່ອນ ຄຸຍບໍ່ທັນຈົບ ກໍຈະວ່າງໆ ອ່ະ. ໂອ້ຍ ຄລິບນີ້ໂຈະຊ່ຳນີ້ພີ່ນ້ອງ. ໂອ້ຍ ພໍ່ໃຫຍ່ກອນເພິ່ນໂທມາ ຄິດວ່າເພິ່ນຊິຮ້າຍ ເພິ່ນບໍ່ຮ້າຍ ເພິ່ນບໍ່ຮ້າຍແລ້ວ ນີ້ບໍ່ມີໃຜມາຫາເພິ່ນແລ້ວ. ໃຜກໍຢ່າ ລາວຮ້າຍຜູ້ນັ້ນ ລາວຮ້າຍຕະພື້ຕະພຶດ ແລ້ວເຂົາກໍບໍ່ກ້າໄປຫາແລ້ວບັດນີ້. ໃຜຊິກ້າໄປນະ ຮ້າຍເຂົາເນາະ. ແລ້ວກໍຄ່ອຍ ບາງຄົນ FC ວ່າ ບ່າວນ້ອມ ເຈົ້າຍັງໂທໄປຫາ ເຈົ້າຍັງໄປເລະໄປຫາຕູ້ກອນ ບໍ່ໄປຈັ່ງໃດ? ເຈົ້າບໍ່ໄປ ຮ້າຍກໍຢ່າລະ ບໍ່ໄປ ບັດລາວໂທຕາມ ຄືດຽວນີ້ແຫຼະເນາະ ລາວໂທຕາມນະ. ໂອ້ຍ ບໍ່ແມ່ນ ບັດລາວຮ້າຍ ລາວຮ້າຍອີ່ຫຼີ ແຕ່ກ່ອນຂ້ອຍ ອັນນັ້ນ ເຮົາບໍ່ນັບຖືລາວ. ລາວເປັນຄົນແບບນັ້ນ ໃຈຮ້ອນ ລາວບໍ່ໄດ້ຖືສາເນາະ. ເວລາລາວຮ້າຍຄົນ ລາວກໍດີໄວຫັ້ນນະ. ເຮົາລະບໍ່ຖື ຢ່າລາວ ເຮົາວ່າ ລາວຮ້າຍກະລາວດີໄວຫັ້ນນາ ລາວບໍ່ໄດ້ຖືວ່າຮ້າຍຜູ້ນັ້ນຄຽດຜູ້ນັ້ນນາ ລາວບໍ່ໄດ້ຖືລະ ລາວຮ້າຍແບບຄົນໃຈຮ້ອນເນາະ ພໍ່ໃຫຍ່. ເພິ່ນນະບໍ່ໄດ້ເບີບໍ່ ຊຸມຕາສີແຫຼສີຫຼາ? ມີມາແລ້ວ ເຄີຍບໍ່ມີ ຫາກໃຫ້ເຂົາໂທ ຈັກລະຢ້ານລາວບໍ່ຮ້າຍ ກໍລະຢ້ານບໍ່ໂທໄປຫັ້ນນາ. ໃຫ້ຂ້ອຍໂທໄປ. ເຮົາກໍບໍ່ຮູ້ນຳລາວ ໄທລາວກໍມີໝົດແລ້ວເບີເຂົານະ. ມີໄປ ເຂົາບໍ່ໄປແລ້ວກໍໂທແລ້ວ. ແທ້ ຍັງກໍທີ່ເຂົາເຈົ້າເອງແຫຼະໂທບອກເນາະ ວ່າຂ້ອຍເຄີຍຊິໄດ້ບໍ່ ຂ້ອຍກໍ ເຂົາບໍ່ເຊື່ອເດ້ເນາະ ວ່າພໍ່ໃຫຍ່ຮ້າຍ ເພິ່ນວ່າ ເອີ ຂ້ອຍບໍ່ຫານໄປວ່າເນາະ. ໃນຈິງເຂົາເຈົ້າເອງນະໂທບອກແລ້ວ ຊິຢ້ານຫຍັງ ເຂົາຊິຮ້າຍໄປທາງລູກຫຼານ. ລາວໂທບັດນີ້ ໂອ້ຍ ເຈົ້າໂທໂລດພໍ່ໃຫຍ່. ຂ້ອຍໂທເຂົາຊິບໍ່ເຊື່ອ ເຂົາບໍ່ເຊື່ອວ່າຈັ່ງຊີ້ເນາະ. ເຂົາວ່າ ໂຕກ່ອນຮ້າຍບໍ່ຫານໄປນະ ເຈົ້າວ່າດີນຳເຂົາແລ້ວ ແຕ່ກໍໂທ. ແມ່ນ ເຂົາບໍ່ຖືສາກັນກໍໄດ້. ເອີ ເວລາຂ້ອຍ